ສະບາຍດີທຸກຄົນ, ຕົ້ນທຶນຊີວິດທຸກຄົນມັນບໍ່ຄືກັນເດີ້. ຊີວິດຂ້ອຍຫາເຊົ້າກິນຄ່ຳທຸກຄົນເອີຍ. ມື້ນີ້ກໍໄດ້ມາຮັບເໝົາກໍ່ສ້າງ, ຮັບເໝົາເປັນມື້ທຸກຄົນ, ມື້ໜຶ່ງ 50 ພັນ, ມື້ 50 ພັນກໍຖືວ່າໄດ້ຫຼາຍແລ້ວທຸກຄົນເອີຍ. ທຸກມື້ນີ້ຫາເງິນຍາກແຮງທຸກຄົນ. ຢູ່ໃນເມືອງຕ້ອງໄດ້ເຊົ່າຫ້ອງຢູ່, ຊື້ອັນກິນອັນຢູ່, ທຸກຢ່າງແມ່ນຕ້ອງໄດ້ຊື້ໝົດທຸກຄົນເອີຍ. ຖ້າຖາມວ່າເປັນຫຍັງຄືບໍ່ຫາວຽກເຮັດທີ່ມັນສະບາຍກວ່ານີ້? ທຸກມື້ນີ້ກໍຊອກວຽກຍາກທຸກຄົນເອີຍ. ມີວຽກໃດເຂົ້າມາເຮົາກໍຮັບວຽກນັ້ນກ່ອນ ເພື່ອເອົາເງິນໄປຊື້ແນວຢູ່ແນວກິນ ປະທັງຊີວິດໄປພໍແລ້ວມື້ແລ້ວວັນທຸກຄົນ. ໂຕນີ້ບໍ່ແມ່ນເລື່ອງເລົ່າຊື່ໆເດີ້ທຸກຄົນ, ມັນເປັນຄວາມຈິງ, ຄວາມຈິງຂອງຊີວິດຂ້ອຍເລີຍ. ມີໃຜໃຈບຸນຈະເອົາຂ້ອຍໄປເປັນພຣີເຊັນເຕີຂາຍເຄື່ອງແດ່ບໍ່? ເຮັດຄລິບກໍບ້າໆບໍໆ ຄືທີ່ເຫັນນີ້ເລີຍທຸກຄົນ. ການສະແດງຄອນທອກຄອນເທັນກໍເຮັດບໍ່ເປັນຄືເຂົາທຸກຄົນ. ມີແຕ່ຖ່າຍຊີວິດປະຈຳວັນໃຫ້ທຸກຄົນເບິ່ງ. ຢາກມີໂອກາດເຂົ້າມາໃນຊີວິດທຸກຄົນ. ຫວັງວ່າມື້ໜຶ່ງເຈົ້າຂອງແບຣນດັງໆຈະເອົາໄປຢູ່ນຳ. ຖ້າມີຜູ້ໃຈບຸນເອົາໄປຢູ່ນຳ, ເງິນເດືອນກໍຈະບໍ່ເອົາເລີຍທຸກຄົນ. ມີແຕ່ຂໍກິນເຂົ້າສາມຄາບກໍພໍແລ້ວທຸກຄົນເອີຍ. ກັບໃຫ້ທີ່ຊຸກຫົວນອນກໍພໍແລ້ວທຸກຄົນ. ຂໍພຽງສ່ຳນີ້ແລ້ວທຸກຄົນເອີຍ, ບໍ່ຂໍຫຍັງຫຼາຍ. ມື້ນີ້ເຫັນຊ່າງເຮັດເຮືອນ ກໍເລີຍມາຂໍເຮັດວຽກນຳເພິ່ນ, ເພິ່ນກໍວ່າຈະໃຫ້ມື້ໜຶ່ງ 50 ພັນກີບ. ເຮົາກໍຕົກລົງກັບເພິ່ນໂດຍທີ່ບໍ່ໄດ້ຄິດຫຍັງເລີຍທຸກຄົນ. ຖ້າບໍ່ເຮັດວຽກນີ້ກໍຄົງຈະບໍ່ມີເງິນຊື້ເຂົ້າກິນແລງແລ້ວທຸກຄົນເອີຍ. ກ່ອນທີ່ຈະມາເຮັດວຽກກໍຍັງບໍ່ທັນກິນເຂົ້າເຊົ້າຊ້ຳທຸກຄົນເອີຍ. ຫົວໜ້າເພິ່ນກໍມາຄຸມງານເລີຍຢູ່ທຸກຄົນເອີຍ. ນັ່ງໜ້ອຍໜຶ່ງບໍ່ໄດ້ ເພິ່ນກໍຮ້າຍກໍວ່າໃຫ້. ເຮົານັ່ງເຊົາເມື່ອຍໜ້ອຍໜຶ່ງ ເພິ່ນກໍວ່າຈະບໍ່ໃຫ້ເງິນ. ຈ້າງມາ 50 ພັນ ເຮັດວຽກອໍເຊາະແອແຊະ ເພິ່ນວ່າ ເຮັດວຽກໃຫ້ບໍ່ເຕັມທີ່ ເພິ່ນວ່າຈະບໍ່ໃຫ້ເງິນ. ເວົ້າໃຫ້ເຮົາແລ້ວ ເພິ່ນກໍຍ່າງໜີທຸກຄົນ. ບອກກັບຄົນອື່ນໄວ້ວ່າເບິ່ງມັນເດີ້ ຖ້າເຫັນມັນບໍ່ເຮັດວຽກໃຫ້ໄປລາຍງານເພິ່ນວ່າຊັ້ນ. ເຮົາກໍຕ້ອງໄດ້ເຮັດວຽກຕໍ່ໄປທຸກຄົນ, ເຖິງຈະເມື່ອຍຈະລ້າປານໃດກໍຕ້ອງໄດ້ອົດໄດ້ທົນສູ້ເອົາທຸກຄົນເອີຍ. ຄວາມຈົນມັນບີບບັງຄັບໃຫ້ເປັນເຫຼັກກ້າຂາແຂງ. ເຮັດວຽກ 4-5 ຊົ່ວໂມງຕິດຕໍ່ກັນທຸກຄົນ, ປານນີ້ຍັງບໍ່ໄດ້ພັກໄດ້ຜ່ອນເລີຍທຸກຄົນ. ຂໍໄປນັ່ງກ່ອນບຶດໜຶ່ງ, ຫົວໜ້າຊິວ່າແນວໃດກໍຢ່າແລ້ວທຸກຄົນ, ເມື່ອຍແຮງ. ນັ່ງໄປບໍ່ຮອດ 5 ວິນາທີທຸກຄົນ, ຫົວໜ້າກໍບອກໃຫ້ມາເຮັດວຽກຕໍ່ ບໍ່ໃຫ້ພັກຜ່ອນເລີຍທຸກຄົນ. ເຫັນເຮົານັ່ງໜ້ອຍໜຶ່ງ ເພິ່ນກໍວ່າເຮົານີ້ຂີ້ຄ້ານແລ້ວ. ເຫັນຄລິບນີ້ແລ້ວ ຝາກທຸກຄົນກົດໄລກົດແຊໃຫ້ແດ່ເດີ້ ເພື່ອເປັນກຳລັງໃຈ. ຕອນນີ້ກໍຮອດ 1 ໂມງແລ້ວທຸກຄົນ, ຢາກຂໍໂຕໄປກິນເຂົ້າກ່ອນທຸກຄົນ. ບາຍບາຍ. ຝາກກົດຕິດຕາມໃຫ້ແດ່ເດີ້ທຸກຄົນ.